ສະບາຍດີທຸກຄົນ. ມາເບິ່ງເອົາພະວັດສາງລົງເນາະ, ກໍເປັນວັດສາງທີ່ວ່າພະອົງແສນໃຫຍ່ ເອົາລົງວ່າຊິເປັນແນວໃດເນາະ, ແລ້ວກໍມີການແຫ່ ການທຳລາບາສີເນາະ. ມື້ນີ້ແຫ່ ແລ້ວກະລົດທຳລາບາສີສາມຮອບເນາະ, ແລ້ວກໍເອົາພະລົງ ແລ້ວກໍຫົດສົງ ແລ້ວກໍມີວົງດົນຕີ ມີວົງດົນຕີເນາະ. ວົງໃຫຍ່ວົງດັງຄືກັນເນາະ ຢູ່ຂ້າງໂຮງຮຽນເດີ ວົງດົນຕີເທບພະມົນ ທິບພະມົນເນາະ ຄືວ່າແນວນີ້ລະເນາະ. ມາເບິ່ງຕອນເອົາພະອົງແສນໃຫຍ່ລົງວ່າຊິເປັນແນວໃດ. ຄລິບນີ້ກະບ່າວແປງມາອັບເດດເນາະ ສະຖານະການທີ່ວ່າຕອນແຫ່ອ້ອມສາມຮອບ ແລ້ວກະເອົາ ທີ່ວ່າມີຜູກແຂນທຳລາບາສີເນາະ ລະຫວ່າງເຈົ້າເມືອງເນາະ. ຮ້ານຂາຍເຄື່ອງກໍຫຼາຍສົມຄວນ ບໍ່ໄດ້ງັນເນາະພີ່ນ້ອງເນາະ. ເອົາພະລົງກຳລັງແຫ່ ກຳລັງເລີ່ມຊິເອົາລົງພີ່ນ້ອງ. ພະໃຫຍ່ອົງແສນໃຫຍ່ບ້ານສັງ ເມືອງປາກເຊ ວັງໄຟ ແຂວງຄຳມ່ວນ ພີ່ນ້ອງເນາະ. ກໍເປັນວັດໜຶ່ງທີ່ວ່າມີການສັກສິດເນາະ ພະອົງແສນໃຫຍ່. ໄປເບິ່ງໄປຊົມນຳກັນວ່າຊິເປັນແນວໃດເນາະ. ເປັນຕາແຊບແທ້. ກຳລັງເອົາລົງພີ່ນ້ອງ ເດ້ນະ. ໂອ້ ສະບາຍດີບັກອ້າຍ ໄປນຳພໍ່ມຶງເບາະ. ເດີ ເຈ້ເຖົ້າເດີ ໄປ ໄປສົ່ງພະພຸ້ນ ໂອ້ ສົ່ງພະ. ນິວມາພີ່ ມາແມ່ ມາ. ວົງດົນຕີໃຫຍ່ ວົງດັງ ຄືທິບພະມົນເດີທ່ານຜູ້ຊົມເນາະ ແຕ່ວ່າທິບພະມົນ ແຕ່ວ່າທ່ານຜູ້ຊົມຄືຊິເຄີຍຈຳໄດ້ເນາະ ທີ່ວ່າງານເມືອງເກົ່າ ທີ່ວ່າທິບພະມົນນີ້ເຄີຍໄປລົງເນາະທ່ານຜູ້ຊົມເນາະ. ວົງດົນຕີທິບພະມົນນີ້ກະຖືວ່າ ເພິ່ນກະໄປໄກໄດ້ເນາະ ຖ້າວ່າມີການມີງານນີ້ກະອອກເດີນທາງໄດ້ຕະຫຼອດ. ວົງໃຫຍ່ວົງດັງເຕີບນີ້ເນາະ ກຳລັງມີການຕິດຕັ້ງທ່ານຜູ້ຊົມເນາະ ເພາະວ່າ 7 ມື້ 7 ຄືນນີ້ຖືວ່າສົມຄວນແລ້ວທ່ານຜູ້ຊົມເນາະ. ເອົາສອງຈອກໄປ ເອົາສອງຈອກ. ສອງຈອກເດີ. ທາງຫຼັງວົງດົນຕີນີ້ກໍເປັນໂຮງຮຽນ ແລ້ວກໍບ້ານໂຄກເນາະ ໃສ່ບ້ານໂຄກ. ແຕ່ກ່ອນກໍເປັນບ້ານດຽວຫັ້ນລະ ເພິ່ນແຍກອອກເປັນບ້ານໂຄກ ຊ່າງເໜືອຊ່າງໃຕ້ແຕ່ເກົ່າເນາະ ດຽວນີ້ເພິ່ນກໍແຍກເປັນບ້ານໂຄກ. ແຕ່ເກົ່າລະເປັນຄ້າຍທະຫານເກົ່າ. ໃນນີ້ມີວົງດົນຕີໃຫຍ່ເນາະ ເພາະວ່າເພິ່ນຈະງານ 7 ມື້ 7 ຄືນ ຈົນວິດສົງການພຸ້ນລະເນາະ ເພາະວ່າທາງບ້ານສັງ ເມືອງປາກເຊ ບັ້ງໄຟ ແຂວງຄຳມ່ວນ. ຢ່າລືມຢ່າພາດພີ່ນ້ອງເຂົ້າມາເນາະ ຈາກທາງເຂົ້າມາກໍບໍ່ໄກປານໃດດອກ ມາທາງກໍງ່າຍຢູ່ເນາະ ເພິ່ນເກດໃໝ່ແລ້ວນະພີ່ນ້ອງເນາະ. ຢ່າລືມຢ່າພາດເຂົ້າມາ. ຮ້ານຂາຍເຄື່ອງກໍຫຼາຍເນາະ ກຸງເປົ້າກໍມີເນາະ. ອັນນີ້ເປັນດ້ານນອກເດີ ເພາະວ່າແປະວົງດົນຕີເລີຍພີ່ນ້ອງເນາະ. ເຫັນຢູ່ໃນວັດນີ້ກໍມີ ແຕ່ວ່າຢູ່ວັດນີ້ເພິ່ນບໍ່ໃຫ້ເອົາເບຍເຂົ້າໄປຂາຍ ມີແຕ່ຢູ່ດ້ານນອກນີ້ແຫຼະ. ນີ້ກໍເຂົ້າວັດ ຮ້ານຂາຍເຄື່ອງນີ້ແຫຼະ ຮ້ານປູປອກປູເປົ້ານີ້ແຫຼະ. ໄປ ຈະເປັນທາງເຂົ້າມາເນາະ ອັນນີ້ເນາະ ທາງເຂົ້າບ້ານສັງ. ຮຽນວົງດົນຕີວົງໃຫຍ່ເດ້ 7 ມື້ 7 ຄືນພີ່ນ້ອງເນາະ ເດີ່ນໂຮງຮຽນຂອງບ້ານສັງເລີຍ ທາງເຂົ້າອັນນີ້ກໍໄດ້.